ຂ້າພະເຈົ້າ ໂຄດຄຳແສງ ຈັນທະວົງເນາະ ໂຄດຫຼວງພະບາງ FC ເນາະ. ກ່ຽວກັບເລື່ອງການກຽມທີມຂອງທີມຫຼວງພະບາງ ພວກເຮົາກໍຖືວ່າມີຄວາມພ້ອມເນາະ ໃນງານນີ້ພວກເຮົາກໍມີຄວາມພ້ອມ ແລ້ວກໍຄິດວ່າທີມເຮົາກໍປະມານ 100% ເນາະ ກຽມສູ້ທຸກນັດທີ່ເຮົາໄດ້ສູ້ກັບຄູ່ຕໍ່ສູ້ເນາະ ເຖິງວ່າເຮົາຊິຈົກສະຫຼາກຢູ່ໃນສາຍທີ່ວ່າມີຊ້າງນ້ອຍ ແລ້ວກໍມີສະຫວັນນະເຂດ ແຕ່ພວກເຮົາຄິດວ່າພວກເຮົາຈະຜ່ານໄດ້ເນາະ ຂອງເຮົາໃນນາມຜູ້ຝຶກ ແລະ ກໍນັກກິລາ ຈະພະຍາຍາມກັນຜ່ານເຂົ້າໄປໃນຮອບຕໍ່ໄປໃຫ້ໄດ້. ເຈົ້າ ກ່ຽວກັບການກັບມາຄຸມທີມຫຼວງພະບາງນີ້ກໍແມ່ນ ກໍຄິດວ່າຢ່າງໜຶ່ງກໍແມ່ນດ້ວຍຄວາມມັກເນາະ ຫຼວງພະບາງເນາະ ແລ້ວກໍມີພື້ນຖານໂຄງລ່າງທີ່ດີ ແລ້ວກໍມີນັກກິລາຢູ່ໃນບ້ານຕົວເອງເນາະ ສ່ວນໃຫຍ່ຈະເປັນນັກກິລາພາຍໃນບ້ານຕົວເອງ ແລ້ວກໍການທີ່ເວົ້າວ່າກໍຄ່ອນຂ້າງງ່າຍເນາະ ເຂົ້າໃຈ ແລ້ວກໍ ແຕ່ສຳຄັນຢູ່ໃນຫັ້ນ ເຮົາກໍພະຍາຍາມເລັ່ງໃສ່ເລື່ອງລະບຽບວິໄນ ແລ້ວກໍການຝຶກຊ້ອມເນາະ ອັນນີ້ແມ່ນເຮົາຈະພັດທະນາເລື່ອງໂຕນັ້ນຕື່ມເນາະ ກ່ຽວກັບທີມຂອງເຮົາ. ເອົາ ກ່ຽວກັບລາຍການໂຕນີ້ເນາະ ໝາຍຄວາມວ່າຄືສະຫະພັນເພິ່ນແຈ້ງມາ ຄືບ້ານເຮົາແຂວງຫຼວງພະບາງເນາະ ຈະເປັນເຈົ້າພາບໃນມື້ປິດງານເນາະ. ສະນັ້ນພວກເຮົາກໍລົມກັນກັບນັກກິລາແລ້ວເນາະ ພວກເຮົາກໍມີຄວາມຫວັງເນາະ ມີຄວາມຫວັງທີ່ຈະໃນມື້ສຸດທ້າຍນັ້ນ ທີ່ພວກເຮົາຈະຢືນຢູ່ໃນຫັ້ນເນາະ ແລ້ວກໍພວກເຮົາຈະພະຍາຍາມວ່າສ້າງ ເຮັດໃຫ້ທີມເຮົາແຂ່ງໃນມື້ສຸດທ້າຍຂອງມື້ປິດໃນງານຂັນນິຍົມໂຕນີ້ເນາະ ພວກເຮົາຈະມີຮອດມື້ນັ້ນ ຄິດວ່າ. ກ່ຽວກັບນັດທຳອິດທີ່ເຮົາພົບກັບສະຫວັນນະເຂດນີ້ເນາະ ເຮົາກໍເຄີຍສຳຜັດກັບສະຫວັນນະເຂດມາແລ້ວເນາະ ກ່ຽວກັບຮອບຂາໄປຂອງລາວລີກຫັ້ນເນາະ. ສະນັ້ນເຮົາກໍເບິ່ງວ່າ ກະເລື່ອງບຸກຄົນເນາະ ເລື່ອງນັກເຕະ ແມ່ນຫຍັງຕ່າງໆ ແລ້ວເຮົາກະຄ່ອນຂ້າງຮູ້ດີ ແຕ່ວ່າໂຕນີ້ກະເຮົາບໍ່ໄດ້ປະໝາດທີມຄູ່ຕໍ່ສູ້ເນາະ ແຕ່ວ່າສຳຄັນກໍຄືເຮົາຈະພາທີມໃຫ້ເກັບໄດ້ 3 ຄະແນນກ່ອນເນາະ ພະຍາຍາມໃຫ້ມັນໄດ້ 3 ຄະແນນ ແລ້ວກະນັດທີ່ເຈີກັບຊ້າງນ້ອຍນັດຕໍ່ໄປຫັ້ນ ເຮົາຈຶ່ງຄ່ອຍລົມກັນໃໝ່. ສະນັ້ນນັດນີ້ເຮົາ ເປົ້າໝາຍຄືເຮົາຕ້ອງເກັບ 3 ຄະແນນໄວ້ກ່ອນ. ໂດຍເນາະ ສຳລັບເກມຄວາມພ້ອມຂອງຫຼວງພະບາງເນາະ ຄືອາຈານເພິ່ນມາເນາະ ເລື່ອງລະບຽບ ຖືວ່າເຮົາຖືວ່າປະຕິບັດຕາມອາຈານເພິ່ນສອນເນາະ ຖືວ່າມີຄວາມເຂັ້ມຂຸ້ນຫຼາຍເນາະ ຖືວ່າເຮົານີ້ມີຄວາມພ້ອມ 100%. ໂດຍສຳລັບເພື່ອນຮ່ວມທີມທີ່ວ່າເຂົ້າມາເນາະ ສ່ວນຫຼາຍແມ່ນນັກກິລາເກົ່າຂອງຫຼວງພະບາງເຮົາເນາະ ຖືວ່າບໍ່ມີຄວາມວ່າປັບໂຕຫຼາຍແລ້ວເນາະ ເພາະວ່າເປັນນັກກິລາເກົ່າ ໂດຍຊິພະຍາຍາມເນາະ ພະຍາຍາມເກັບ 3 ແຕ້ມແລກນີ້ໃຫ້ມັນໄດ້ ເພາະວ່າ 3 ແຕ້ມສຳຄັນແລ້ວເນາະ ທີ່ວ່າຊິຕໍ່ຍອດໃຫ້ເຮົາເຕະກັບຊ້າງນ້ອຍນັດຕໍ່ໄປ. ນັດສຸດທ້າຍເນາະ ທີ່ວ່າສິ່ງທີ່ຫຼວງພະບາງນີ້ຢາກໃຫ້ມີທີມຫຼວງພະບາງເຮົາແຫຼະເນາະ ຢູ່ໃນນັ້ນ ໃນມື້ນັ້ນ ມື້ສຸດທ້າຍນັ້ນເນາະ ແຕ່ທັງນີ້ນັ້ນກໍຢາກໃຫ້ຜ່ານຮອບແລກ ຫຼືວ່າຮອບແບ່ງກຸ່ມນີ້ໃຫ້ໄດ້ກ່ອນເນາະ ເຮົາຊິພະຍາຍາມເຮັດເຕັມທີ່ໃນຮອບແບ່ງກຸ່ມນີ້. ຝາກເຖິງແຟນບານເນາະ ຈາກຫຼວງພະບາງ ຫຼືວ່າຢູ່ບ້ານເນາະ ຢູ່ຫຼວງພະບາງ ຫຼືວ່າຢູ່ນະຄອນຫຼວງເນາະ ເຂົ້າມາໃຫ້ກຳລັງໃຈພວກເຮົາແດ່ເນາະ. ມື້ອື່ນຢູ່ທີ່ເດີ່ນກອງທັບ 3 ໂມງ.